ກັນມ້າງຂົວຂ້າມໄມ້ໄຜ່ເຮົາຕໍ່ເນາະພີ່ນ້ອງ. ຕອນນີ້ກຳລັງເລີ່ມມ້າງຮອດທາງກາງແລ້ວພີ່ນ້ອງເອີຍ. ມ້າງໄມ້ແປ້ນອອກເນາະ ມ້າງໄປທີລະໜ້ອຍ ທີລະໜ້ອຍພີ່ນ້ອງ. ອັນນີ້ພາກັນມ້າງເອົາແຕ່ໄມ້ແປ້ນມັນເດີພີ່ນ້ອງເອີຍ. ໄມ້ແປ້ນຕົວນີ້ລະ ແປ້ນໄມ້. ມັນເຫັນຢາກໃຫ້ເອົາຂຶ້ນວ່າແຕ່ທຳອິດ ມັນກະມ່ວນພຸ້ນແຫຼະ ເຂົາຂຶ້ນວ່າເນາະ ມັນບໍ່ເຖິງບ່າມັນເດ້. ໂອ້ ພຽງຫົວ ເຂົາຢູ່ວ່າເພິ່ນພຽງຫົວ. ຢ່າເວົ້າຫຼາຍ ສິງ ມຶງໃຫ້ໄປຫາມ. ຕ້ອງເວົ້າວ່າ ຍາມຜູ້ສູງມາແດ່ກໍບອກ. ພາກັນຫາມທີລະແຜ່ນ ທີລະແຜ່ນເນາະທຸກຄົນ. ຫາມຮອບໜຶ່ງກໍປະມານຫ້າຫົກຄົນ ເພື່ອໃຫ້ມັນເບົາໆເນາະ. ນ້ອຍໆກໍເປັນຊະເບາະ ມາຕາຍທ້ອງ ລົມພັດກະປິວ. ໄປ ພາກັນໄປລຸຍ. ຄືບໍ່ໃສ່ເກີບ? ຊຸມກໍບໍ່ຢູ່ແອວ ມັນຍ່າງຕາຍ ໂອ້ຍ ກໍບໍ່ຢູ່ແອວ. ລະ ໂອ້ ແມ່ນເບິດລະບໍ? ຕອນນີ້ມ້າງຮອດກາງແລ້ວພີ່ນ້ອງ ມ້າງອອກທີລະໜ້ອຍ ທີລະໜ້ອຍເນາະ ແລ້ວກະແບກໆໄປ ທີລະຫ້າຫົກຄົນ. ຂົວເຮົາຄັນບໍ່ທັນມ້າງກະຍັງທ່ຽວໄດ້ຢູ່ເດ້ພີ່ນ້ອງ ແຕ່ວ່າເຮົາມ້າງກ່ອນເນາະ ມັນຈັ່ງເອົາສະບາຍ. ຕອນທີ່ນ້ຳມາມັນເອົາຍາກ. ໃຫ້ບັກຄຳຕິ່ງນີ້ແບກຜູ້ດຽວມັນ. ເນາະ ໃສ່ບ່າກູແມ່ ກູຊິແບກຜູ້ດຽວກູ. ອີ່ຫຼີບໍ່? ເອີ ຄືຍໍຫຼາຍຄົນໄດ໋. ແບກຜູ້ດຽວແລ້ວເນາະໝໍນີ້. ມາ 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 ລຸງເດີ ຈະໄປແບກຄັນມາພີ່ນະ ລຸງເດີ ໄປຫັ້ນແຫຼະ ຕົວນັ້ນ ມາເອົາຕົວນີ້ໄດ້ແຮງຊິໜັກ ຕົວນີ້ໜັກເລີຍ ສອງ ສີ່ ເບິ່ງ ຂ້ອຍຊິມາເບິ່ງ ລຸງເດີ ຈະມາເສີມ ພວກມາຫາແນວກ່ອນ. ໜັກເປັນໜັກເດ້ຕົວນີ້ ຊິມາເບິ່ງລອງງັດອອກ ຕົວນີ້ ງັດເປັນແຜ່ນເປັນແຜ່ນອອກເນາະພີ່ນ້ອງ. ມັນຊິມີແຜ່ນຂອງມັນແລ້ວ ຕາມຄວາມຍາວຂອງໄມ້ເຮົາ. ມ້າງອອກໃຫ້ຍ່າງຂ້າມໄດ້ຢູ່ນີ້ ຜູ້ໃດຊ້ຽນ. ແຕ່ວ່າຄືຊິມື່ນ ມື່ນໄຂ່ນ້ຳ. ບໍ່ມື່ນ ບໍ່ມື່ນ. ໂອ້ ເປັນຕາຫຼາຍແຜ່ນໄດ໋ພີ່ນ້ອງ ລວມເບິດໃນຄົວນີ້ ໄມ້ແຜ່ນນ້ອຍໆ. ໂອ້ຍ ສຳຄັນແຫຼະ. ໂອ້ ຂ້າມຫຼາຍ ຕົວໜຶ່ງ 10 ປາຍໄດ໋ 18 ຊະບໍ. ຍັງຊິມັນຊິຍາວກວ່າໝູ່ແທ້ຕົວນີ້. 21 18 ໃຊ່ຫວາ? 21 ວ້າ 21 ຕົວນີ້ 18 ກໍໄລ່ສາມຢູ່. ຮະ? ຕົວນັ້ນມີແຕ່ 17 18 ຕົວນີ້ມັນຫັກອີກ. ມາ ມາ ໄປ ເອົາໄປ ໄປ ໄປ ອັນໜຶ່ງໄປທາງໜ້າໄປ ໃສ່ບໍ່ໄດ້ໄປ. ແບກ ຄຳຕິ່ງແບກ. ອັນນັ້ນປາກໃຕ້ ໄປດອກໃຕ້ ໄປນະ ກູຊິສອນ. ໂອ້ ມັນຫັກຕົວນີ້ ມັນຫັກກໍບໍ່ຕັກມັນອອກເລີຍ. ເອົາຂຶ້ນມາ ເອົາໄປໃສ່ຫົວ ມັນຕໍ່ກັນພີ່ນ້ອງ. ໂອ້ຍ ຕະປູຕົວນີ້ຄືມາສຽບ. ງັດອອກໄປຫຍັງວ່າມັນຫັກ? ເຂົາວ່າງັດອອກໄປຫຍັງ ຕົວມັນຫັກນີ້. ໂອ້ຍ ມັນເຮັດມັນ ໃສ່ລະ ໂອ້ ຕອກຈະໄດ້ຕີບຂາດນີ້. ມັນຫັກນະ. ເອົາໄປ ໄດ້ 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 ດຽວລົງ. ວ່າ ພໍດີແລ້ວ ມັນຈັ່ງບໍ່ໜັກ. ໄມ້ຕໍ່. ໄມ້ຕໍ່ ຕໍ່ໝູນບໍ່ເຖິງ ຢາກຍາວກວ່າໝູ່ເນາະ. ມັນຄືໄຫຼໄປແລ້ວ ຕົວນັ້ນຜູກໄວ້ຢູ່ບໍ່? ບໍ່ແລ້ວ. ເອົ້າ. ໝ່ອງນີ້ຢູ່ ໝ່ອງຈົມນ້ຳ ໝ່ອງສຸດຈົມນ້ຳນີ້ ຄ່ອຍນີ້ຕໍ່ ທີ່ໄດ້ຕັດໄມ້ມາໃສ່ ມັນບໍ່ເຖິງໝ່ອງນະ. ເຮົາເຮັດມາຈອດກັນຕະກາງເນາະ ເຮົາເຮັດມາຈອດກັນຕະກາງ ພໍດີໝ່ອງຂົວລົງ ຄ່ອຍເຮັດກັບ ເອົາມາ ມານີ້ນະ ເຄາະນະ ເຫຼັກອັດເອົາອັນນີ້ນະ. ສ່ວນຊຸມກະໝາກອອກ ມັນມີຂໍ້ຕໍ່ມັນຢູ່ນີ້ເນາະທຸກຄົນ ກະດານ ກະດານມັນຈະມີຂໍ້ຕໍ່ຢູ່ ແຜ່ນໜຶ່ງປະມານ ມີແປ້ນປະມານ 18 19 ຫາ 20 ອັນນີ້. ຖາມໄດ້ຮອດຄ່າວ່າຄຳຢາດເອີຍ ແລ້ວຊິສັ່ງມັນຄືນມາດອກ ມັນບໍ່ປະກາດໄປດອກ ຈາກພວກເຮົາຫັ້ນ. ໄມ້ຫຼາຍ ຄົນນຳກໍບໍ່ທັນ. ຄົນໜ້າຈະວ່າ ນີ້ມັນໂກຫົກໄດ້ດອກ. ມ້າງເກັ່ງແທ້ໆ ຄາດມ້າງເກັ່ງ ປາບປາມແລ້ວຢູ່ແຖວນີ້. ຄັກ ຄັກເນາະ ອັນນັ້ນແລ້ວເນາະ ສົ່ງອັນນັ້ນແລ້ວຄັກໄດ໋ ໄປແອວສົ່ງ. ເອົາທາງໜ້າມາເຕ້ ເຂົາຖ່າຍໃຫ້ເບິ່ງ ເອີ ໄວ້. ໄດ້ບໍ່? ເອີ ໜຶ່ງ ສອງ ເອົາ. ໂອ້ ເບົາກວ່າເກົ່າເນາະ. ເຂົ້າມາກາງເດີ ເຂົ້າມາໝ່ອງກາງເນາະພີ່. ເພາະວ່າມັນຕ້ອງເບື້ອງລະສາມພໍດີພີ່ນ້ອງ. ເອົາ ເອົາ ໂອ້ຍ ເບິ່ງການເຮັດວຽກໄປເດີພີ່ນ້ອງເດີ. ປາດ ຄວາມວ່າມັນໜັກເບິ່ງແມ ອັນນີ້ຈະມັນຍຸຂຶ້ນຍຸລົງເນາະ. ສ່ວນລູກຄ້າທີ່ຢາກຂ້າມກໍຕ້ອງຂ້າມເຮືອກ່ອນເດີພີ່ນ້ອງ. ຫຼັງຈາກມ້າງຂົວອອກກໍສຳບາຍແລ້ວ ບາດນີ້ຂ້າມເຮືອເຂົາເຈົ້າກໍຂັບງ່າຍເນາະ ເພາະວ່າມັນຊິບໍ່ມີອັນນີ້ຂວາງໄວ້ເດ້. ກະຖ້າແບບທຳມະຊາດມາເນາະພີ່ນ້ອງ ຝົນຕົກ ຄັນນ້ຳພັດມາມັນກະພັດໂຕນີ້ໄປ ຫາຍເບິດເລີຍແຫຼະພີ່ນ້ອງ ນ້ຳຄວາມມັນແຮງນະ. ເສົາໄມ້ໄຜ່ທີ່ເຮົາສຽບລົງນີ້ ຄືແບບບໍ່ເຫຼືອແລ້ວນະ ບໍ່ເຫຼືອພໍຕົ້ນເລີຍ. ເຊມັນແຮງອີ່ຫຼີໄດ໋ພີ່ນ້ອງເອີຍ. FC ເຂົ້າມາໃໝ່ນີ້ອາດຈະບໍ່ເຫັນເນາະວ່າມັນແຮງສ່ຳໃດ ດຽວຖ້າເບິ່ງເດີພີ່ນ້ອງ. ຝົນຕົກອີກຈັກໜ້ອຍນີ້ ນ້ຳເຕັມຝັ່ງນີ້ ວ້າຍ ປິວເລີຍໂລດແຫຼະ. ແບກແຜ່ນລະຫ້າຫາຫົກຄົນເນາະພີ່ນ້ອງ. ບ່າວຄຳສິງ ນ້ອງອັນ ບ່າວປອງ ບ່າວຈອຍ ບ່າວຫຼອດເນາະ ພາກັນແບກ. ຕອນນີ້ກຳລັງໄລ່ເຄິ່ງໜຶ່ງ ມື້ໜຶ່ງແລ້ວຢູ່ມັ້ງ. ໄວລຸ້ນບ້ານເຮົາ ຫຼິ້ນໂທລະສັບ ຫຼິ້ນຢູ່ໃສບໍ່ຫຼິ້ນເນາະ ຫຼິ້ນຢູ່ເທິງກົກໄມ້ພຸ້ນເນາະ. ພາກັນເບິ່ງອີ່ຫຍັງຫັ້ນນະ? ໂອ້ ເບິ່ງໃສບໍ່ເບິ່ງເດີ ພາກັນເບິ່ງຢູ່ເທິງກົກໄມ້. ດຽວບ່າວສຸກພາມາເບິ່ງບ່ອນທີ່ເພິ່ນມ້ຽນອັນນີ້ເດີພີ່ນ້ອງ. ເພິ່ນທີ່ຫາມຂຶ້ນມາກໍມາມ້ຽນໄວ້ຢູ່ທີ່ຂ້າງວັດເລີຍເນາະ ເພາະວ່າປີໜ້າເຮົາຊິໄດ້ໃຊ້ໃໝ່ອີກເດ້ ໄດ້ເກັບໄວ້ເນາະພີ່ນ້ອງ ເກັບໄວ້ໃຊ້ປີໜ້າ. ອັນນີ້ຄືໄມ້ທີ່ເຮົາເອົາຂຶ້ນມາ ມັນກໍໃຊ້ໄດ້ຫຼາຍປີຢູ່ແລ້ວພີ່ນ້ອງ ນອກຈາກຕົວໃດທີ່ມັນແຕກແຮງນີ້ເຮົາຈັ່ງຖິ້ມເນາະ ແຕ່ວ່າໄມ້ປີທຳອິດນີ້ບໍ່ຄ່ອຍເຫັນແຕກພີ່ນ້ອງ ໄມ້ທີ່ເພິ່ນຊື້ມາທົນຢູ່. ປົກກະຕິສ່ວນຫຼາຍຊິມັກເຫັນມັນແຕກອອກທາງຈັ່ງຊີ້ນະ ທາງກາງ. ໂອ້ ໜັກເປັນໜັກເຕີບເລີຍພີ່ນ້ອງ. ສອງ ສີ່ ຫົກ ແປດ 10 ຕອນນີ້ເອົາຂຶ້ນມາໄດ້ 10 ແຕະ 10 ແຜ່ນ 10 ແຕະ. ເປັນແປນຫຼັກ ເຈົ້າບໍ່ພັນ ຂອງດີບໍ່ພັນ ຫຼັງລະ ຕອນນີ້ຄືບໍ່ຫຼັງລະ ຫຼັງບໍ່ ບ່ອນໄຫນບໍ່ຫຼັງ ປາເຈົ້າອອກ. ວ່າມັນບິດໄປເດີ ລົງເດີ ຢ່າເດີ ຢ່າພາດເດີ ເອົາປາມາ ປາມາ ເອົາປາ ເອົາໃສ່ກົງກັນ ເອົາຫົກ ຈັງມັນຫົກດີໆ ໜັກ ໄດ້ຢູ່ ແຕ່ວ່າມັນ ມັນໜັກແທ້ ມັນບີບ ແຜ່ນຊຸມນີ້ມັນຈົມນ້ຳເນາະ ມັນໜັກກະ ໂອ້ ກໍເປັນຫົກ ບິດແຜ່ນມັນຈຸນ້ຳ ມັນກະຊິເບົາຂຶ້ນນະພີ່ນ້ອງ ຕົວນີ້ມັນຈົມນ້ຳເລີຍ ມັນພໍໄດ້ເຖິງຮ້ອຍກັນ ມັນຈົມນ້ຳແລ້ວມັນໜັກ ປິ່ນເອົາໄວ້ໃສ່ໃໝ່ອີກເນາະ ທີ່ຫັ້ນແຫຼະວ່າ ທີ່ກໍໄດ້ ແຕ່ວ່າມັນໜັກ ເລື່ອງວາງເປັນວາງພໍຈົນມັນອອກເລີຍ ຕຽມເຮັດກິນເພນເນາະ ໄອ້ໄກ່ມາແຕ່ໃສ? ເອົາອັນນັ້ນມາໃສ່ ສັງກະສີມາບັງ ຊິເອົາ ເອີຍ ແປ້ນບັງ ໂອ້ຍ ເຈ້ນ້ອຍສອງໂຕ ເພິ່ນຊິເຮັດຕົ້ມໄກ່ກິນເພນ ກິນເຂົ້າສາມັກຄີກັນ ສັງກະສີຕົວນີ້ ອັນນີ້ ອັນນີ້ ເຮັດເດີຫັ້ນ ຄືຕົບເອົາ ສຸກຫັ້ນເດ້ ໂອ້ຍ ບໍ່ມີທາງດອກ ເຂົາຊິໄປເຮັດ ມີແຕ່ຕອນ ຕອນມັນໄດ້ກິນ ມີຜຶ້ງເຮັດວຽກໃຫ້ ແລ້ວໄດ້ເຄິ່ງໜຶ່ງພີ່ນ້ອງ ເຄິ່ງໜຶ່ງ ພາກັນຕົ້ມໄກ່ ແລ້ວເພິ່ນເອົາເປັດມານຳອີກເນາະ ໂຕເທົ່າໃດຫັ້ນເປັດຫະ? 200,000 200,000 200,000 ກີບ ກິນຢູ່ ເຮັດຕົ້ມໄກ່ກິນເຂົ້າເພນ.